ພິທີເປີດສູນຮຽນພາສາເກົາຫຼີແຊມັນກຶມລາວ ຢູ່ແຂວງຫຼວງພະບາງ ໄດ້ຈັດຂຶ້ນໃນວັນທີ 10 ຕຸລາ 2019 ຜ່ານມານີ້ ທີ່ວິທະຍາໄລມະນີວັນ ໂດຍມີທ່ານ ສາຍສະໝອນ ຄົມທະວົງ ຮອງເລຂາພັກແຂວງ, ປະທານສະພາປະຊາຊົນແຂວງ, ທ່ານ ລີ ຢາງໂກ ລັດຖະມົນຕີສູນກາງຮ່ວມມືສາກົນແຂວງວອນລາບຸກໂດ ສາທາລະນະລັດເກົາຫຼີ, ມີຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ຫົວໜ້າສູນພາສາເກົາຫຼີ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ແລະ ນັກສຶກສາເຂົ້າຮ່ວມ. ໂດຍປະຕິບັດຕາມເນື້ອໃນບົດບັນທຶກການຮ່ວມມືລະຫວ່າງສູນການຮ່ວມມືສາກົນແຂວງວອນລາບຸກໂດ ສາທາລະນະລັດເກົາຫຼີ ແລະ ພະແນກແຮງງານສະຫວັດດີການສັງຄົມແຂວງຫຼວງພະບາງ ໃນຄ່ຳວັນທີ 10 ພຶດສະພາ 2019 ວ່າດ້ວຍການຮ່ວມມືໃນການເປີດສູນສອນພາສາເກົາຫຼີຄັ້ງນີ້ ກໍເພື່ອໃຫ້ນັກຮຽນນັກສຶກສາ ຍິງໜຸ່ມຊາຍໜຸ່ມ ຜູ້ດ້ອຍໂອກາດໃນແຂວງພາກເໜືອຂອງລາວ ໄດ້ເຂົ້າມາສຶກສາຮ່ຳຮຽນດ້ານພາສາ ແລະ ວັດທະນະທຳຂອງເກົາຫຼີ. ອີກດ້ານໜຶ່ງກໍເພື່ອກຽມຄວາມພ້ອມດ້ານພາສາໃຫ້ແກ່ແຮງງານລາວ ຜູ້ທີ່ສົນໃຈຢາກໄປອອກແຮງງານຢູ່ສາທາລະນະລັດເກົາຫຼີ. ພ້ອມນີ້ກໍເປັນການຮັດແໜ້ນຄວາມສາມັກຄີສາຍພົວພັນການຮ່ວມມືກັບພາກພື້ນ ແລະ ສາກົນນັບມື້ໃຫ້ກວ້າງຂວາງ. ພິທີໄດ້ຮ່ວມກັນຕັດແຖບຜ້າ ແລະ ເປີດປ້າຍໂຮງຮຽນພາສາເກົາຫຼີແຊມັນກຶມລາວຂຶ້ນຢ່າງເປັນທາງການ. ສູນດັ່ງກ່າວເປີດຂຶ້ນຢູ່ທີ່ວິທະຍາໄລມະນີວັນ ບ້ານຂົວທີ 1 ນະຄອນຫຼວງພະບາງ.